ສະບາຍດີພີ່ນ້ອງ ສະບາຍດີປ້າລຸງ ສະບາຍດີເດີ. ຕອນນີ້ເຮົາຢູ່ຮ້ານຄ້າພີ່ນ້ອງເອີຍ ພາກັນເລາະອີກແລ້ວມື້ນີ້ນະ. ມື້ວານນີ້ໄປເລາະທຳບຸນ ເລາະສາຍທຳບຸນ ມື້ວານນີ້ໃສ່ບາດ ແຕ່ວ່າວັນນີ້ມາເລາະຊື້ພີ່ນ້ອງເອີຍ ມາເລາະຊື້ເຄື່ອງເຮັດເຮືອນເຮັດຊານ ມາເລາະແຕ່ລະຮ້ານແຕ່ລະບ່ອນ ເລາະອັນຫາຊື້ອັນບານປະຕູ ບານປະຕູຫ້ອງນອນໃຫ້ນ້ອງດາວກໍບໍ່ໄດ້ຊ້ຳ ກໍເລີຍອັນມາຊື້ອັນ ອີຫຍັງເພິ່ນເອີ້ນ ແຜ່ນຢິບຊ້ຳພີ່ນ້ອງ ກໍເລີຍມາຊື້ແຜ່ນຢິບຊ້ຳ ແລ້ວກໍເປັນພວກເຫຼັກພວກຫຍັງ ອຸປະກອນຕີເພດານ. ພໍ່ໃຫຍ່ທອນລາວຢາກໄດ້ອັນນັ້ນ ເພດານໜ້າບ້ານພີ່ນ້ອງເອີຍ ເດ້. ເທົ່າໃດເກາະ ຄູ່ລະ 240 ບໍ? ຄູ່ເທົ່າໃດ? ເອີ 280 ຄູ່ລະ 280 ແຜ່ນຢິບຊ້ຳພີ່ນ້ອງ ຄູ່ລະ 280. ເອີ ເອົາ 20 ເສັ້ນບໍ? ບອຍບໍ່ນີ້? ບອຍບໍ່? ຄູ່ລະ 280 ມັນຊິເອົາຈັກຄູ່ບາດນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາຫົກຄູ່ ເອົາຫົກຄູ່ບໍ? ຫົວອາຫານໝູບໍນີ້ພີ່ນ້ອງ ມື້ນີ້ ເປັນໂກດັງ ເປັນໂກດັງເນາະ ເຂດໄທ. ໂອ້ໂຫ ໂຕນີ້ແຜ່ນຫຍັງນີ້ນະເພິ່ນ? ເຫັບໄທ ປາດໂທ້. ເອົາ ໂຕນີ້ ໂຕນີ້ກໍເປັນເທົ່າໃດບາດນີ້? ໂຕນີ້ຈະເອົາໄປ ເພື່ອຫັກ ເພື່ອງໍ ເອົາໄປ 10 ອັນໂລດ ເນາະ. ແມ່ນ ຢູ່ໃນຫັ້ນເລີຍ ຂະໜາດເບິ່ງນຳເຮົາເດີ ໂດຍ ເບິ່ງນຳເຮົາເດີ ຕິດກັນ ນີ້ພໍໄລ່ໄດ້ຢູ່ ບັດກີບຢູ່ແລ້ວ ເຮົາບໍ່ເຄີຍໃສ່ ມັນຄ່ອຍ ຄ່າກັນເລີຍ. ນັອດ ເອີ ກໍນັອດຍັງວ່າເອົາໄປ ເອີ ເອົາໄປຊ້ຳພໍໄດ້ໃຊ້ອັນນັ້ນ ຄັນອັນນັ້ນກໍມີແຕ່ອີນາງແລ່ມາຊື້ເອົາເດີ. ພວກກີບພວກຫຍັງມັນ ຈະເອົາໄປຊ້ຳ ເຈົ້າເອົາ 10 ເຈົ້າກໍມາໃສ່ອີກພໍ່. ຮະ? ດີໆ ເອົາ ຈະນັບເທົ່າໃດ? 10 ມັນກໍໄດ້ແປດອັນ. ແມ່ມັນຊິນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດ ກໍໄດ້ແປດ ມັນຕິດກັນ ຕິດແລ້ວ ລາວຊິເອົາ 10 ເວົ້າລາວນັບນະ ມັນຮອດເທົ່າໃດຊະ? ໂອ້ ຕິດກັນ ຕິດກັນ ນີ້ຕິດກັນ ແມ່ນ ກໍຕິດກັນນະ ນີ້. ເອີ ແມ່ຮູ້ຢູ່ ແມ່ຈີກອອກເບິ່ງເລີຍ ເນຍ ສອງ ເນຍ ສາມ ເອີຍ ສີ່ ຫ້າ ຫົກ ຫົກ ເຈັດ ແປດ ກໍຊິໄລ່ 10 ແລ້ວດອກ ໄປຈັກນຳລາວ. ໂອ້ຍ ຢ່າພາວ່າເຂົາ ຈັ່ງໃດຊິນັບອີກ ເອົາມາໃສ່ອີກສອງອັນກໍເປັນ 10 ຫົກ ເຈັດ ແປດ ເພິ່ນລົງ 10 ເດ້. ແປດ ລາຍໃຫ້ມັນໄກຍາກ ບໍ່ເຄີຍຊື້ເຄື່ອງຕີເພດານຈັກເທື່ອພີ່ນ້ອງເອີຍ ຫາກເອົາມາຊື້ມື້ນີ້ແຫຼະ ແຕ່ເກົ່າເຮົາຊື້ ມາອີກນະແມ່. ເອີ ຮູ້ວ່າເຂົາໃສ່ສາວເພື່ອລວດເຄື່ອງ ພວກນີ້ກໍໄດ້ລວດດຳທີ່ວ່າລວດຕົວທີ່ລວດ ອັນນີ້ນະ ພໍ່ຈະເອົາໃນໃສ ອັນນີ້ນະ ເອົາມາໃສ່ ອັນນີ້ນະ ໂອ້ຍ ຄົນນີ້ຕາໄມ່ ນີ້ ນີ້ ໃນລຸ່ມນີ້ ເອີ ມັນຍາວເທົ່າໃດ? ເຈາະມາເລີຍ ເຮັດໄປ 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 ເອີ ຂອງອ້າຍບ້ານ ບໍ່ໄກປານໃດ ບໍ່ໄກ ນ້ອຍແລ້ວເນາະ ອັນນີ້ແຫຼະ ເຈົ້າວ່າ 10 ລາວຍັງບໍ່ຈັບໃສ່ ເອີ ເຈົ້າວ່າຊິເອົາແປດອັນ ເດີ ເອີ ບໍ່ຄັນນຳເອົາລູກ ເອີ ໃຫ້ລາວມາເຊັກ ເຈົ້າຍັງບໍ່ທັນໄດ້ຈັບເອົາ ຊ້ອນກັນແນ່ ເອີ ຊ້ອນຂ້ອຍເອົາອອກໝົດແລ້ວ ບັກຫຳເອົາເຂົ້າກິນ. ເຈົ້າວ່າຈະນັບ 10 ແຫຼະ ເຈັດ ແປດ ເກົ້າ ເກົ້າ ສາມເກົ້າ 27 ເກົ້າແນວໃດ ເອົາອອກມາສອງອັນເລີຍ ນີ້ 10 ແລ້ວ. ແລ້ວປານນີ້ນັບຕັ້ງແຕ່ໄດ້ລົບບໍ່ແຮງ ໄປລະມາຜິດກັນນະ. ພີ່ນ້ອງເອີຍ ຄົບແລ້ວ. ເຮົາຊິຂຶ້ນອັນນີ້ 15 ເສັ້ນເດີ ລົດດຳ 15 ບໍ່? 30 ເມັດ 20 ເມັດ ຊິຫຼາຍໂພດແລ້ວ ແປດເນາະ ເພາະວ່າເຮົາໄລ່ຮອບເນາະ ອັນ ທາງຍາວມັນອັນ ທາງຍາວມັນອັນ 7 7 ກັບ 14 ກໍເປັນ 14 ເມັດ ແລ້ວກວ້າງມັນກໍຂ້າງລະ 3 ກໍເປັນ 6 ກໍເປັນ 20 ເມັດ ເຮົາເອົາໄປເຜື່ອໄວ້ເສັ້ນໜຶ່ງ ເຜື່ອງໍເຜື່ອສາກມັນ ແລ້ວເອົາອອກຈ້ະ ມັນເຫຼືອມັນ ອັນເທົ່າໃດອັນນີ້ນະ? ແມ່ ເອົາ ເອົາອອກໄວ້ໄດ້ສອງອັນ ບາດມືເດີລູກເດີ. ເອີ ແປດສາມກັບ 24 ເອົາແປດອັນເດີ ແລ້ວແຕ່ ເອີ ບອກລາວ ເອົາອອກນະແມ່ ຂ້ອຍແນະນຳໃຫ້ສ່ຳນັ້ນ. ແລ້ວກໍໄລ່ໄປ ເອົາໄລ່ໄປທາງລະ 25 ບາດ ເອີ ເພາະວ່າຕົວນີ້ມັນໄລ່ແປດ ມັນກໍແມັດມັນກໍເຫຼືອແລ້ວ ແລ້ວເຮົາກໍງໍໄປໄດ້ ເພາະວ່າມັນຕີສາກອ້ອມຂອບມັນຕົວນີ້. ໂອເຄ ບາຍ. ຮະ ລົດໃຫຍ່ມາສົ່ງຫົວອາຫານພີ່ນ້ອງເອີຍ. ຫົກ ຫຍັງ ລາວວ່າຫົກ ມັນຈັກແຜ່ນ? ເອົາແປດອັນ ແປດແຜ່ນ ແປດແຜ່ນກໍສີ່ຄູ່ ມັນແນ່ຊະ ຄືວ່າເອົາຫົກ ຖາມລາວເມື່ອກີ້ນີ້ ຖາມຍາຍອັນນີ້ ບາງຢ່າງນີ້ຄືວ່າເອົາຫົກ ຄັນຫົກກໍ 12 ໄລ່ເບິ່ງນະບໍ? ໄລ່ເບິ່ງນະ ເອົາໄດ້ບໍ? ເອົາ ຄືກວ້າງກວ່າລົດເຮົາ ເປີດທ້າຍອອກເມືອບໍ່ພໍ່? ເບິ່ງຄືແຜ່ນອັນນີ້ກວ້າງກວ່າລົດ ຍາວກໍຍາວກວ່າ ກວ້າງຢູ່ໃດ໋ ໄປເບິ່ງລົດກ່ອນເດີ ໄປເບິ່ງກ່ອນວ່າມັນຊິໃສ່ໄດ້ບໍ່ພີ່ນ້ອງເອີຍ. ກໍເອົາອັນນັ້ນອອກກ່ອນ ພໍດີເຮີ້ຍ ຕ້ອງໄດ້ເອົາຜຸຍອອກກ່ອນ. ຕາມໃຈພີ່ນ້ອງ ຕາມໃຈແມ່ພອນ. ບໍ່ໄດ້ແຂງເດ້ ມັນຊິແຕກ ມັນຜ່ອຍໄວຄືຫຍັງນີ້. ຄາອັນນີ້ ຄາກະຕູດອັນນັ້ນອີກ ຫາແນວມາຊ້ອນເອົາບໍ? ນອນລົງແລ້ວ ໂຕນີ້ເຕັງສອບ ເອົາກະສອບຜຸຍນະ ກະສອບຜຸຍນະ ຢູ່ຫົວຢູ່ທ້າຍ ຈັ່ງວ່າດີ. ສາວສຸປານີນະຊື້ຜຸຍພີ່ນ້ອງເອີຍ ເອົາຜຸຍລົງກ່ອນບໍ? ຈັດມາ ຍໍຂຶ້ນນີ້ ມາຍໍຂຶ້ນ ຍໍທ້າຍອັນນີ້ ລາວຊິເອົາຜຸຍອັນນະກ່ອນ ອຽງ ອຽງ ຄາລົດ ປີ້ນບໍ່ໄດ້ ຕ້ອງປີ້ນຂ້າງນັ້ນກ່ອນ ເອີ. ຊື້ຜຸຍສອງສອບພີ່ນ້ອງເອີຍ ເອີ ຕ້ອງເອົາໂຕນີ້ຮອງພື້ນມັນຈັ່ງໄດ້ນະ ໂຕນັ້ນກໍເອົາລົງພຸ້ນ ທັງຫົວໂຕນັ້ນນະ ທັງຂວາງຫັ້ນແຫຼ້ວ ທາງກາງເດ້ສະ ທາງກາງ ບໍ່ເປັນຫຍັງດອກເນາະ ນີ້ແລ້ວມັນຊິໂຍດກາງ ເອົາລອງເບິ່ງດູ ອັນນີ້ກໍຊິໂຍດເລີຍ ໂຍດໄປໂລດ ຈ້ຳ ໂຍດໄປຈົນຄຸງພຸ້ນ ຄຸງໂລດ ໂອ້ຍ ງາມ ໃຄກວ່າຊິ ເອີ ສ່ຳກັນ ຊື້ມາແຕ່ປາກຊ່ອງພຸ້ນ ຜຸຍນະ ຫາກລາຄາດຽວ ພີ່ນ້ອງເອີຍ ແກ່ມາແຕ່ປາກຊ່ອງ ເຮົາໄປປາກຊ່ອງກໍເລີຍຊື້ມາເລີຍ ຫາກລາຄາດຽວກັນກັບຢູ່ນີ້ ເອີ ລາຄາດຽວກັນນັ້ນແຫຼະ ອັນນີ້ຢູ່ບ້ານດ່ານພີ່ນ້ອງເອີຍ ເຮົາໄປຮອດປາກຊ່ອງພຸ້ນ ໂຄ້ງມາພີ້ ແຕ່ວ່າປຸ໋ຍນະລາຄາດຽວກັນພີ່ນ້ອງເອີຍນະ ປຸ໋ຍມີຢູ່ນີ້ກະ ບໍ່ໄດ້ງາມ ບໍ່ໄດ້ຄັງ ຕາກ້ອງ ສະບາຍດີ ເຫື່ອແຕກຍັງໄຫຼຢູ່ເວີຍ ນ້ອງດາວ ໄລ່ເບິ່ງບໍ່? ຮະ? ໜຶ່ງ ບັດເຮົາໃສ່ນະ ເຮົາກໍແຍກອອກບໍ່ພໍ? ເປັນແຜ່ນ ເປັນແຜ່ນແລ້ວວະ ເຮົາເຮັດເປັນຄູ່ມາເນາະ ໃຫ້ມັນໜາ ເອົາເທົ່າໃດ? ແຜ່ນລະ 140 ເດ້ເນາະ ແປດບໍ່? ແປດແຜ່ນ 1120 ບວກຕົວນັ້ນເປັນອັນນັ້ນ ເອົາ ເອົາ ກາຍ ມັນບໍ່ພໍດີ ເພິ່ນຊິໄດ້ມາຊື້ອີກ 1900 ເປີ ອ້າຍເຈົ້າບອກຄັນບໍ່ພໍມາແບກເອົາ ເອີ ເຈົ້າໄດ້ເປັນຄົນແບກ ອັນນັ້ນລະ 20 ອັນ ອັນລະ 40 ເບິດເທົ່າໃດ? ເສັ້ນລະ 40 ເບິດເທົ່າໃດບັດນີ້? ນັອດແນັດເຂົາເຈົ້າກໍມີໃຫ້ເລີຍແລ້ວວະ ເອີ ຍັງ ນັອດ ນັອດບໍ່ໄດ້ເສຍ ນັອດນະຊື້ໃໝ່ບໍ່? ຊື້ຕ່າງຫາກບໍ່? ຄົນລະນັອດບໍ່ກັບນັອດໃນເຮືອນ ຄືຫຼາຍແທ້ ນັອດຄືຈັ່ງໃນເຮືອນ ນັອດສັງກະສີ ນັອດສັງກະສີບໍ່ອັນນັ້ນນະ ເອົາ ມັນຄືສັ້ນ ເດ້ ເຂົາຊື້ໃໝ່ໄດ໋ຫະ ເຂົາຊື້ໃໝ່ ລາງເທື່ອເຂົາກໍບໍ່ໄດ້ເອົາ ໂຕມັນມາແຖມມານຳສັງກະສີນະ. ໝູມັນຄືລາຄາແພງແທ້ ການລ້ຽງໝູເຕີບໂຕແຮງປີ ໃສ່ໄດ້ເຊີຍເນາະ ຄັນຈະໄປບາຍຕົວທີ່ລູກເລັກນະ ມັນບາດເດີ ມັນບາດມືເດີ ເພິ່ນໄປດຶງອອກມາແລ້ວເດ້ພໍ່ເອີຍ ອີພໍ່ເອີຍ ຈະເບິ່ງແນ່ ເຫຼັກພີ່ນ້ອງເອີຍ ລຸ້ນໃດມີເບິດ. ຕອນນີ້ເປັນເວລາຈັກໂມງນ້ອງດາວ? ຍັງບໍ່ໄດ້ກິນເຂົ້າທ່ຽງເລີຍ ຕາຍຄັກໆ ມີແຕ່ໄປກັບໄປພີ່ນ້ອງເອີຍ ຊິຕາຍກັບບັດນີ້ແຫຼະ ບ່າຍ 2 8 ນາທີ ປ້າ ບ່າຍ 2 ລະ 8 ນາທີແລ້ວ ເຂົ້າຍັງບໍ່ໄດ້ຕົກທ້ອງພໍຄຳ ກິນເຂົ້າເຈົ້າໄປຈານໜຶ່ງແຕ່ເຊົ້າພຸ້ນ ມີແຕ່ໄປກັບໄປ ມີແຕ່ເລາະກັບເລາະ ໂອ້ຍ ຫຳຢ່າຈັບເດີລູກ ຢ່າຈັບ ຢ່າຈັບ. ນີ້ ກອບລົງ ເມື່ອຍບໍ່? ບໍ່ຫິວບໍ່ເຂົ້າ? ຫິວ ຫິວ ໄປປາກຊ່ອງໄດ້ກິນຫຍັງແດ່? ໄດ້ກິນຂະໜົມ ໄດ້ກິນແຕ່ນ້ຳ ກິນຂະໜົມກັບນ້ຳ ຊື້ສີ່ຄົນນະ ນ້ຳສອງຈອກ ນ້ຳກໍໄດ້ກິນສອງຈອກແມ່ນບໍ່? ສອງຈອກນະສີ່ຄົນ ຕາຍຫິວເນາະ ໄປກັບແມ່ນີ້ນະ ໄປປາກຊ່ອງກໍຕາຍຫິວ ໂອ້ຍ ເທບໄທເອີຍ ກຳລັງຊື້ພີ່ນ້ອງ ກຳລັງຂົນ ຍັງເຫຼັກ ບາດນີ້ຫຳ ເອົາມາພີ້ລູກ ໄມ້ຫຍິບຊອກຫຍິບຊ້ຳ ຢູ່ນີ້ເບິດພີ່ນ້ອງເອີຍ. ຕາຕົວໜຶ່ງຕີອ້ອມເນາະ ອ້ອມເນາະ ອ້ອມເຂົ້າກາງກໍ ຮະ ມີເຂົ້າກາງຢູ່ຫວາ ຕາຕົວນີ້ໄດ້ ຫ້າມຢ່າວົນເພິ່ນລູກ ຕີອ້ອມປອກຫັ້ນແຫຼະ ຕີອ້ອມໄລ່ເຕົ້າເນາະ ເດ້ ມາແລ້ວພີ່ນ້ອງ ປ້າ ຢາກຍ່າງແວ່ນກ່ອນ ນີ້ຄືເຈົ້າຂອງເຫລອ? ແຕ່ວ່າເຈົ້າຊິຂໍພໍ່ນະ ເຮົາໄລ່ເຮ ໄລ່ຄ່າວໆ ກັບເຂົາເຈົ້າ ແຕ່ໃຫ້ຊ່າງໄລ່ ແລ້ວຊິເປະຢູ່ ຍັງຄືເຮັດເຫ່ຍລູກ ໄລ່ຄ່າວໆ ເອີ ໂອ້ຍ ໃນຫຼັງຕູ້ເຢັນ ມີອະໄລກິນ? ໂອ້ ບໍ່ແມ່ນ ປັນກັນກິນ ຢູ່ໃນອັນ ຢູ່ໃນບ່ອນອັນນະ ໂກຫຼາຍໆນະ ເອີ ເອົາຕຳຫົວລ້ານ ຕໍ່ໄດ້ບໍ່? ເອີ ມັນຕໍ່ໄດ້ ເປັນເທົ່າໃດກໍອັນນີ້ນະ ເສັ້ນສີ່ ເບິ່ງເກັບໄວ້ໃນບິນຫັ້ນແຫຼະ ອັນນັ້ນນະ 20 ອັນລວດນະ ເຈົ້າຊິເອົາເດ້ ເຂົາພຸ້ນ ທຶນເຂົາກໍປານນີ້ ເຂົາລົງທຶນເຂົາກໍຕ້ອງເອົາກຳໄລ ບັດນີ້ ຕາວັນກິນຫຍັງ? ຕາວັນ ຕາວັນໄດ້ກິນຫຍັງລູກ? ສະບາຍດີປ້າລຸງກ່ອນ ສະບາຍດີປ້າລຸງລູກ ສະບາຍດີ ສະບາຍດີປ້າລຸງ ຫອມແກ້ມປ້າກ່ອນ ປ້າຊື້ມາໃຫ້ກິນ ຫອມແກ້ມປ້າ ເອີ້ນແມ່ແທນມາກິນນຳໄວ້. ເອີ້ນແມ່ແທນມາກິນໄວ້ບັດນີ້. ແທນກິນທຸລຽນ. ພີ່ປ້າຊື້ທຸລຽນມາຝາກຕາວັນພີ່ນ້ອງ ນ້ອງຕາວັນຢາກແຮງ. ໂລລະ 150 ອັນນີ້ໂລປາຍພີ່ນ້ອງເອີຍ ເກືອບ 200 ຮ້ອຍເທົ່າໃດ 180 ນີ້ແຫຼະ 20 ບາດ. ງ່າງໆ ປ້າງ່າງ. ເອີຍ ເຂົາແກະມາໃຫ້ແລ້ວເນາະ. ເອີ ເຂົາແກະໃຫ້ລຽບຮ້ອຍ ເຂົາຮູ້ຈັກ. ອັນນີ້ເຂົາອັນນັ້ນເບິ່ງ ປີບ ເອົາຊິ້ນໃຫຍ່ເລີຍ ກິນເບິ່ງ ກັດໃຫ້ປ້າລຸງເບິ່ງດູ. ກັດເບິ່ງ ກັດລູກ ກັດຕ້ວຍເບິ່ງ ກັດເປັນຈັ່ງໃດ ແຊບບໍ່? ກັດດີໆ ລູກ ກັດດີໆ ບີເອົາ ເອົາບີ ບີກິນຕົວນັ້ນ. ກິນເບິ່ງກ່ອນ ກິນເບິ່ງກ່ອນ. ແຊບບໍ່ລູກ? ກອບນອກນຸ້ມໃນ. ແຊບ. ເປັນຈັ່ງໃດ? ແຊບ. ແມ່ແທ້ເອີຍ ມາກິນນຳເດີແມ່ແທ້. ປ້າລຸງເອີຍ ກິນເດີ. ກໍພໍກິນຢູ່ເດ້ເນາະ 180 ເນາະ. ເຮົາຊື້ຢູ່ ໂຕບັກຫຼ້າຊີ້ນະ 240 ເນາະລູກ. ໂຕບັກຫຼ້າຊີ້ ໂຕເຂົາເຈົ້າແກະແລ້ວນະ. ອັນນີ້ເປັນຊີມດູເປັນຈັ່ງໃດ? ແຊບ. ກິນໄວໆ ຫຍ້ຳໄວໆ. ແຊບພີ່ນ້ອງ ໃນນີ້ໜ້ອຍໜຶ່ງ. ແມ່ກິນນຳແດ່. ອື້ຫື. ເສຍແຕ່ມັນໜ້ອຍ ເສຍແຕ່ມັນແພງ. ຊີມໜ້ອຍໜຶ່ງ. ແມ່ໃຫຍ່ຢາກ ພະຍາດອັນໃຫຍ່ຊິຂຶ້ນແລ້ວເນາະຕາວັນ. ຊີມນິດໜຶ່ງດອກ ວ່າຊີມຫຼາຍ. ແມ່ໃຫຍ່ກໍຢາກພີ່ນ້ອງເອີຍ ແຕ່ວ່າໝາກທຸລຽນມັນຜິດພະຍາດເນາະ. ກິນແລ້ວກິນຢາລົງ. ກິນໜ້ອຍໜຶ່ງ ກິນໜ້ອຍແຮງ. ຢ້ານ ຢ້ານພີ່ນ້ອງ ຄວາມໄຄແນ່ເນາະ. ເຈົ້າເມື່ອຍບໍ່ດຽວນີ້ເນາະ ອີ່ແມ່ລາວໄຄແລ້ວເດ້. ບໍ່ແຊບແທ້ລູກ. ເອີ ພໍ່ໃຫຍ່ມາກິນດູ ພໍ່ໃຫຍ່ກິນຢູ່ບໍ່? ພໍ່ໃຫຍ່ລາວໄປລ້ຽງງົວ ກິນຄືກັນນະ. ພໍ່ໃຫຍ່ລາວຍັງກິນກັບເຂົ້າ. ປັນໄວ້ ປັນຜູ້ລະຊິ້ນລະຊິ້ນ. ຈັກຮ້ອຍນີ້? 180. 180 ພໍກິນຢູ່ເນາະ. ຢູ່ບ້ານເຮົາແພງກວ່າເດ້. ເບິ່ງຫາມັນມີຈັກພູ ມີສາມພູພຸ້ນເດ້ແມ່. ເອີ ກໍມີ 240 ພຸ້ນໃດ໋. ກໍມີສາມ ຍັງວ່າຕົວລຸ່ມນະມີກວ່າ. ຊິໄດ້ເຮົາຊື້ເອົາສອງໜ່ວຍ. ຜູ້ເງິນລະເບິດຫຼາຍກະດອກ ເລາະຕະຫຼາດນະເບິດເງິນລ້ານ. ຕົວນີ້ຊິມີບໍ່? ບໍ່ມີຕົວນີ້ນະ. ເບິດລ້ານປາຍ. ບັກຫຼ້າແລ່ນໄປເອົາຈານໃຫ້ແມ່ດູລູກ ໄປເອົາຈານເດີ. ເອົາ ຮູ້ຈັກຈານຢູ່ບໍ່? ເອີຍ ລູກບັກດຳເອີຍ ກິນ. ນີ້ພີ່ນ້ອງ. ງາມເນາະ. ພໍກິນ. ໄວ້ລູກໄປເອົາມາ. ຊື້ມາແຕ່ປາກຊ່ອງພີ່ນ້ອງເອີຍ ກໍເປັນສາມພູເນາະ 180 ກໍພໍກິນຢູ່ພີ່ນ້ອງ. ເພິ່ນເລືອກນະພູນ້ອຍນະ ເພິ່ນເອົາໄວ້ໃຫ້ລຸງ ເພິ່ນວ່າ ເພິ່ນນະເອົາພູໃຫຍ່ພີ່ນ້ອງເອີຍ ຄວາມເພິ່ນຫົວດີ. ໂອເຄ ພີ່ນ້ອງ ເຈີກັນຄລິບໜ້າເດີ ສຳລັບຄລິບນີ້ສະບາຍດີ. ເອົາ ກົດກາງ. ກົດກາງອີກບໍ່?